ຍໍປະໄວ້. ຍໍປະໄວ້. ໂດຍ ບັດຊຸເຈົ້າຊິຍໍຂຶ້ນຈາກອັນດິນຂຶ້ນຕີນເສົາ ໃຜຊິມາຍໍໃສ່ເຈົ້າ? ໄວ້ກໍໄດ້. ຮະ? ມີແນວງັດ. ອໍ ມີອັນນີ້ບໍ່ ໝາກລັອກບໍ່? ເອົາບໍ່ ເອົາໄມ້ເກັກເອົາກໍໄດ້. ໂດຍ ໂດຍ. ເອົາໃສ່ແຕ່ຕົງເດ້ ບັດຢູ່ເທິງເຮົາບໍ່ພາວໃຊ້. ໂອ້ ໂດຍ ໂດຍ ຢ້ານວ່າແບບ ຄັນຊື້ມາທັນເລີຍກໍຍັງດີນະ ເວົ້າງ່າຍໆ ຊັ້ນຍົກຂຶ້ນເລີຍ. ໂດຍ ຄັນວ່າທັນແຮງດີ. ໂດຍ ເນາະ. ບັດນີ້ໄມ້ຈ້າຍມັນອີກ ໄມ້ຈ້າຍມັນ ເຮົາຍໍແລ້ວກໍມັນບໍ່ລົງເລີຍ ມັນຄ້ຳໄວ້. ໂອ້ ໂດຍ ໂດຍ ໂດຍ. ຄັນແບບ ຄັນ ຫຼືວ່າມື້ວັນສຸກກໍໄດ້ ເຫັນບໍ່ທັນດີໆ ຄັນຖ້າແບບທັນມື້ວັນສຸກ ຫຼືມື້ວັນພະຫັດຫັ້ນນະເນາະ. ໂດຍ. ແບບ ແມ່ນຢູ່ ຄັນວ່າຕີນເສົາມັນທັນ ສຳມັນກໍທັນວັນສຸກກໍໄດ້ ເນາະ. ສຳລັບວ່າເວົ້າເຖິງຫັ້ນນະ ຄັນສົມມຸດວ່າ ມັນກໍບໍ່ຫຼາຍເທື່ອ. ໂດຍ ມັນກໍບໍ່ຫຼາຍເທື່ອ. ໂດຍ. ແລະຊຸມອ້າຍກໍຊິບໍ່ຍາກນຳຫັ້ນນະ ອ້າຍຊ່າງ. ແມ່ນ. ຊຸມເຈົ້າກໍຊິບໍ່ໄດ້ງັດໄດ້ຫຍັງຫັ້ນນະ ແບບວ່າພີ່ນ້ອງເພິ່ນມາແລ້ວຊ່ອຍກັນເຮັດເລີຍບາດດຽວເລີຍ ມັນງ່າຍຕໍ່ຊຸມເຈົ້າເອງຫັ້ນແຫຼະ. ຄັນວ່າມັນນີ້ກໍຄືເຮົາ ສົມມຸດວ່າເພິ່ນວ່າມັນທັນມື້ວັນສຸກ ເຮົາກໍຍໍມື້ວັນສຸກຊະ. ໂດຍ ແຕ່ ແມ່ນບໍ່ລະເນາະ? ແຕ່ຖ້າແບບວ່າຢາກຖ້າກ່ອນກໍຖ້າກ່ອນກໍໄດ້ ກໍ ໂດຍ. ເພາະວ່າຈັ່ງໃດເຮົາກໍຕ້ອງຖ້າເສົາຢູ່ດີເນາະ. ໂດຍ ເວົ້າງ່າຍກໍຖ້າເສົາຢູ່ແລ້ວ ບໍ່ມີແນວເຮັດ. ບໍ່ຕິດອກ ອັນທີ່ນ້ອງເພິ່ນບໍ່ຢາກໄດ້ກໍໄດ້. ໂອ້ຍ ຊັ້ນແມ່ນສັ້ນ ຊັ້ນແມ່ນຈິດເນາະ. ຄົນກໍເຕ້ຍ ເຮືອນກໍຍັງຊິເຕ້ຍຢູ່ ມັນກໍບໍ່ເປັນຕາເບິ່ງເລີຍເຮີ້ຍ. ຕີນເສົາກໍສັ້ນໆ ພີ່ນ້ອງເອີຍ ສອກດຽວ. ໃສ່ປັອບມາຢືນຢູ່ ຕອນນັ້ນຢືນຮຽງຢູ່ລູກລະ ຢືນດູ. ໂອ້ຍ ພີ່ນ້ອງເອີຍ ໃສ່ຢືນເບິ່ງດູ ລຸກຂຶ້ນຢືນເບິ່ງດູ. ບໍ່ພຽງຊົນໜ້າແຂ່ງ ໂອ້ຍ ຂະໜາດປັອບສູງ 150 ກວ່າໄດ໋ນີ້ໄດ໋. ຈັກໜ່ອຍຊິເປັນສາວນີ້ກໍແຮງໜັກໄດ໋ນີ້ຮະ. ມັນປອມໄດ້ປານນັ້ນບໍ່ເຮີ້ຍ ຊຸມື້ນີ້ບໍ່? ປ້າ ເກີບນີ້ປະມານ 5 ນິ້ວ ພີ່ນ້ອງ ເກີບນີ້ນະ. ມັນປອມໄດ້ປານນີ້ເນາະລູກເນາະ ຊຸມື້ນີ້ເນາະ. ຢ່າໄປຄິດວ່າເຂົາສະອັນສູງໃດ໋. ແມ່ນຫຍັງຊິໄປໃສນະ? ເອົາໄປເອົາມັນໃຫ້ນ້ອງ. ໂອ້ ໂອ້ ໂດຍ ໂດຍ ເອົາ ສະບາຍດີເດີນາງເດີ ສະບາຍດີ. ໂດຍ ອັນນີ້ທາງທີມງານວ່າເພິ່ນຊິປ່ຽນໃຫ້ຕົວະ ເພິ່ນປຶກສາກັນອັນໝ່ອງທ່ຽງນີ້ ແມ່ນບໍ່? ແມ່ນ. ສາເຫດເປັນຈັ່ງໃດ? ມັນເຕ້ຍ ມັນຕ່ຳໂພດບໍ່? ແມ່ນ ປະມານແມັດ 60 ຊື່ໆ. ຄັນເອົາຂຶ້ນໄປແມັດ 60. ແມ່ນ. ມັນເຕ້ຍໂພດເນາະ. ໂດຍ. ເຮືອນ ເຮືອນຄົນຫຼາຍ ບັດນີ້ສົມມຸດວ່າເຮັດເຮືອນສູງຄືເຮືອນນ້ອງລ້ຽງນີ້ ເຮົາຍັງວ່າຊິມື້ໜ້າຫ້າຫົກໄປຊື້ດິນບລັອກ ຊື້ປູນ ຊື້ແຮ່ ຊື້ຊາຍມາກໍ່ພື້ນຂຶ້ນ ພໍໄດ້ນອນຂ້າງລ່າງກໍຍັງໄຄໄດ໋ພີ່ນ້ອງເອີຍ. ແມ່ນ. ນັ້ນແຫຼະເນາະ. ໂດຍ ແລ້ວເພິ່ນຊິປ່ຽນໃຫ້ບັດນີ້ນະ. ແມ່ນ. ໃຜຊິປ່ຽນ ບ່າວຕູນບໍ່? ບ່າວ ລຸງໜວດ. ລຸງໜວດຊິປ່ຽນໃຫ້. ໂດຍ ເພາະວ່າທາງບ່າວຕູນບອກວ່າໃຫ້ລຸງໜວດປ່ຽນໄດ້ບໍ່ ຫຼືວ່າແນວໃດ? ເພາະວ່າລຸງໜວດ ບ່າວຕູນໂທລຸງໜວດໄດ້ຈັກ. ແຕ່ວ່າໂຕນີ້ນີ້ເພິ່ນບໍ່ເອົາເນາະ. ໂດຍ. ຄັນວ່າມື້ໜ້າຫົກໄປມີຄົນເຮັດເຮືອນຄົງເຮືອນຄົວກໍວ່າໄປອີກເນາະນາງເນາະ. ໂດຍ ແຕ່ຖ້າເຮົາແບບ ຖ້າເຮົາມີແບບ ມີແບບຢາກເຮັດເຮືອນຄົວເຮືອນຫຍັງກໍໄດ້ ແຕ່ຖ້າເຮົາບໍ່ມີກໍ ຖ້າມື້ໃດມື້ໜຶ່ງຫັ້ນມີເຂດທາງອື່ນບໍ່ມີ ແລ້ວທາງອ້າຍໆເພິ່ນບອກວ່າຊິເອົາໃຫ້ຊ່ອຍອີກຝັ່ງຫັ້ນອີກກໍໄດ້. ເອົາລູກຫຼານ ສະບາຍດີ. ສະບາຍດີ. ໂດຍ ກິນບໍ່ນົມນີ້? ກິນ. ກິນບໍ່? ໂດຍ ຄືຮູ້ສຶກວ່າເຕ້ຍໆໄດ໋ໂຕນັ້ນ. ເອົາ ຂອບໃຈເດີ. ໂດຍ ປັອບກິນບໍ່ໂຕ? ບໍ່ກິນບໍ່? ເອົາ ບໍ່ກິນກໍບໍ່ວ່າ ບໍ່ເວົ້າ ບໍ່ວ່າກັນ. ກິນຫຼືບໍ່? ກິນກໍວ່າກິນເນາະ. ໂອ້ ບໍ່ກິນບໍ່ໄດ້ເອົາໃຫ້ໄດ໋. ໂດຍ ຢ່າໄດ໋ເຈົ້າ ບໍ່ກິນກໍວ່າກິນເອົາໄດ໋. ຮະ? ຈົ່ງໄວ້ກ່ອນ ຈົ່ງໄວ້ກ່ອນ. ອັນນີ້ນີ້ຄືເພື່ອວ່າມື້ໜ້າຫ້າຫົກໄປແລ້ວ ມີເຂດທາງອື່ນເນາະນ້ອງເນາະ. ໂດຍ ຄັນວ່າຕີນເສົາມັນບໍ່ມີກໍເອົາໂຕນີ້ໄປໃສ່ເຂດອື່ນກໍໄດ້ເນາະ. ໂດຍ. ຄັນບໍ່ຊັ້ນກໍມີແຕ່ວ່າເອົາໄວ້ເຮັດເຮືອນຄົວ ຫຼືໄວ້ເຮັດອັນວ່າໝ່ອງແຕ່ງຢູ່ແຕ່ງກິນກໍໄດ້ເນາະຫຼານເນາະ. ຄັນວ່າມັນບໍ່ມີເຂດອື່ນເຮັດຕໍ່ຫັ້ນນະພີ່ນ້ອງເອີຍ ເພາະວ່າເຮົາໄດ້ຊື້ມາແລ້ວພີ່ນ້ອງເອີຍ. ແຕ່ວ່າທັງນີ້ທັງນັ້ນນະ ຄືທາງທີມງານນະ ມອງເຫັນວ່າເຮືອນນ້ອງປັອບນີ້ມັນມີຄົນຢູ່ຫຼາຍ ແລະເຮືອນເພິ່ນຫຼັງບໍ່ໃຫຍ່ປານໃດ ແລ້ວທີມງານກໍເລີຍວ່າ ເອົາເຮັດເພື່ອໄວ້ມື້ໜ້າຫ້າຫົກ ສົມມຸດວ່າເຮົາເຮັດສູງໄວ້ແຫຼະ ສົມມຸດວ່ານ້ອງເພິ່ນຂາຍມົງຂາຍມັນໄດ້ແຫຼະ ເກັບພໍໄດ້ຊື້ອິດບລັອກ ຊື້ປູນ ຊື້ຊາຍມາກໍ່ຫ້ອງຂຶ້ນໄປ ໂດຍ ແລ້ວກໍພໍໄດ້ນອນຂ້າງລ່າງກໍໄດ້ນັ້ນລະ. ແມ່ນ ຢູ່ບ້ານເຮືອນລຸງກໍນອນຂ້າງລ່າງຄືກັນ ເຮືອນລຸງກໍຂ້າງບົນໄມ້ ຂ້າງລ່າງປູນ ແຕ່ລຸງນອນຂ້າງລ່າງ. ໂດຍ ເຮືອນລຸງກໍຢູ່ໄປແບບນັ້ນແຫຼະ. ໂດຍ ຊາມເຖົ້າ ໂອ້ ບໍ່ແມ່ນ ຊາມຕາຍ ເຖົ້ານະມັນເຖົ້າແລ້ວ ຍັງເຫຼືອແຕ່ຕາຍ. ໄດ້ຫຍັງລູກຫຼານກິນຊີມື້ນີ້? ໜໍ່ໄມ້ ໄດ້ໜໍ່ໄມ້ອີກແລ້ວ ໜໍ່ໄມ້ກັບໄຂ່ ໜໍ່ໄມ້ກັບໄຂ່. ໄຂ່ຢູ່ ຍັງມີໂປຣຕີນໃສ່ຢູ່ ແລ້ວກໍ ມີຕົ້ມ ເປັນຝັ່ງຫວຽດເລີຍ ແລ້ວກໍມີກົ່ວ ກົ່ວຫຍັງ? ໝີ່ ເອົາຂົ້ວໝີ່. ໂດຍ ມີໄຂ່ ໂດຍ ມີອັນນີ້ແດ່ ໄປເອີ້ນຄືກັບຝັ່ງຫວຽດ. ໂດຍ ບໍ່ແມ່ນຫຍັງເດ້ພີ່ນ້ອງເອີຍເນາະ ກິນແຕ່ໜໍ່ໄມ້ຫຼາຍໆນີ້ກໍບໍ່ດີປານໃດເດ້. ບໍ່ແມ່ນຫຍັງ ເລືອດຈາງ. ແມ່ນ ໂດຍ ເລືອດຈາງໃນນາງເອີຍ ກິນໜໍ່ໄມ້ຫຼາຍ. ບາງຄົນ ຄົນທາງນີ້ນີ້ ສ່ວນຫຼາຍຄົນທາງພີ່ນ້ອງລາວເທິງເຮົານີ້ ສ່ວນຫຼາຍເລືອດຈາງຫຼາຍ ເພາະວ່າເພິ່ນກິນໜໍ່ໄມ້ຫຼາຍ. ແມ່ນ ໜໍ່ໄມ້ມັນມີສານອີ່ຫຍັງຈັກຢ່າງນີ້ ເຮັດໃຫ້ເຮົາແບບວ່າ ກິນຫຼາຍໆ ມັນເຮັດໃຫ້ເລືອດຈາງ. ແມ່ນ ຄັນບໍ່ກິນໜໍ່ໄມ້ກໍຈັກຊິກິນຫຍັງເນາະນາງເນາະ. ແມ່ນ ກິນໝາກເຜັດຢ່າງດຽວກໍຈຳບໍ່ໄຫວຄືກັນ. ບາງຄົນວ່າຄືຊິຫາເງິນຊື້ໄຂ່ຊື້ຫຍັງມາກິນນີ້ກໍ ບາງຄົນນີ້ຫາເງິນບໍ່ໄດ້ນີ້ກໍໄຂ່ແຕະໜຶ່ງກໍ 60-70 ແຫຼະຊຸມື້ນີ້. ແມ່ນ ຈັກຊິເອົາເງິນໃສຊື້ ປົກກະຕິເພິ່ນແຫຼະ. ແມ່ນ ມື້ໃດເປີດເທີມ? ບໍ່ຮູ້ ໄດ້ເສື້ອ ໄດ້ເສື້ອນະ? ບໍ່ ຍັງບໍ່ໄດ້ເສື້ອຊຸດຮຽນໃສ່ຢູ່. ປັອບ ເຮັດຈັ່ງໃດນ້ອງ? ຊິຂາຍຫຍັງເຮີ້ຍ? ຊື້ເສື້ອນັກຮຽນໃຫ້ນ້ອງໃສ່ນີ້ນະ. ກະບໍ່ຮູ້ຄືກັນ ຂາຍໜໍ່ໄມ້ນີ້ແຫຼະ. ຂາຍໜໍ່ໄມ້? ໂດຍ ແຕ່ກະມີຢູ່ທາງ FC ໃຫ້ເງິນ ຄັນຖ້າມື້ໃດມື້ໜຶ່ງຫັ້ນ ໜໍ່ໄມ້ເຮົາໄດ້ໄປຂາຍ ກະຄືຊິເອົາເງິນສ່ວນຫັ້ນໄປແບ່ງຊື້ເສື້ອ. ໂດຍ ໂດຍ ສິ້ນໃຫ້ນ້ອງ. ໂດຍ ບໍ່ມີໃຜຢາກຊ່ອຍແດ່ບໍ່ ພີ່ນ້ອງເອີຍ? ອັນວ່າອີ່ຫຼ້າຊີຊິເຂົ້າໂຮງຮຽນແດ່ ອຸປະກອນການຮຽນມີແລ້ວບໍ່ລູກຫຼ້າ? ປຶ້ມ ມິກ ສໍ ກະເປົາ ພາຍ ມີແຕ່ປຶ້ມ ມີແຕ່ປຶ້ມ ມິກ ສໍຍັງບໍ່ມີ. ໂດຍ ກະເປົາມີບໍ່? ກະເປົາງາມໆຄືໝູ່ມີບໍ່? ບໍ່ ບໍ່ມີ. ເອົາແລ້ວພີ່ນ້ອງເນາະ ບໍ່ສົ່ງເສີມເດັກນ້ອຍໄປໂຮງຮ່ຳໂຮງຮຽນ ຊິໄປສົ່ງເສີມຫຍັງລະບາດທີນີ້ເຮີ? ໂດຍ ການເປັນຢູ່ນີ້ມັນກໍມາຄູ່ກັບການຮຽນຄືກັນໄດ໋ເຮີ້ຍ. ເປີດເທີມມື້ໃດຍັງບໍ່ຮູ້ນະລູກເນາະ. ເດືອນ 9 ວ່າຈັກ ແຕ່ຕອນນີ້ເດືອນ 8 ເນາະ ບໍ່ແມ່ນເດືອນ 7 ເນາະ. ເດືອນ 7 ຕອນນີ້ເດືອນ 7 ເພິ່ນເປີດເທີມເດືອນ 9 ສາກົນເນາະ. ໂດຍ ຕອນນີ້ເດືອນ 7 ວັນທີ 10 ທີ 10 ເທົ່າໃດວະມື້ນີ້? 19 19 19 ນັ້ນແຫຼະເນາະ. ແມ່ນ 20 ແມ່ນແລ້ວ ວັນທີ 20. ເອົາ ບັດທີນີ້ວົນມາທາງອັນນີ້ ເຮືອນອີ່ຫຼ້າຍົກມື້ໃດ? ມື້ວັນພຸດ ວັນພຸດ. ໂດຍ ຂຶ້ນເຮືອນນ້ອງລ້ຽງວັນຈັນເນາະ. ແມ່ນ ພັກຜ່ອນມື້ໜຶ່ງພີ່ນ້ອງ ວັນອັງຄານ ວັນພຸດແມ່ນຂຶ້ນອັນຍໍເຮືອນນ້ອງປັອບ. ໂດຍ ເສົາເພິ່ນຊິມາສົ່ງມື້ໃດ ເສົາໂຕໃໝ່ລູກຫຼ້າ? ກະທາງເສົາຫັ້ນກະບໍ່ຮູ້ຄືກັນ ຍັງຈັກມື້ຊິໄດ້ກະຍັງບໍ່ຮູ້ ແຕ່ວ່າທາງຊ່າງເພິ່ນບອກວ່າຍໍເຮືອນກ່ອນໄດ້. ຍໍເຮືອນກ່ອນນະ ເອົາມາໃສ່ເສົາຕາມຫຼັງ. ໂດຍ ເຮົາຊິປັບລະດັບແບບໃດຊະ? ກະ ປັບລະດັບແບບໃດ? ຊ່າງບອກຍໍເຮືອນກ່ອນ ຢ່າມາໃສ່ອັນຕີນເສົາຕາມຫຼັງ ມັນຊິປັບລະດັບແນວໃດວະ? ຕີນບໍ່ມີກໍຕັ້ງອັນນ່າ ກົດລະດັບມັນໃຫ້ມັນໄດ້. ໂດຍ ໂດຍ ເອົາ ສະບາຍດີເດີຊ່າງເດີ. ໂດຍ ເອົາ ຢູ່ກັນຈັກຄົນ? ຂອບໃຈ. ສາມບໍ່? ຜູ້ໜຶ່ງບໍ່ມາ. ຜູ້ໃດບໍ່ມີເມຍມີຫຍັງແດ່ ບໍ່ແມ່ນຫຍັງ ເຮົາຊິເອົານົມໃຫ້ກິນ ຄັນຜູ້ບໍ່ມີເມຍນະ. ມີເມຍເບິດຊຸຄົນບໍ່? ຄັນມີເມຍເບິດຊຸຄົນກໍຊິໄດ້ຖາມອີກວ່າ ມື້ຄືນນີ້ໃຜບໍ່ໄດ້ກິນນົມ ຊິເອົານົມໃຫ້ກິນນີ້. ຢາກກິນແລ້ວເນາະ. ບໍ່ ຄັນກິນແລ້ວມັນຊິອີ່ມມັນຕິ ມັນຄົນລະຢ່າງກັນບໍ່ ປັອບ? ນ້ອງເພິ່ນວ່າບໍ່ຮູ້ວ່າຊັ້ນວ່າ. ໂດຍ ໂດຍ ນັ້ນກິນເດີ ຈັກໜ້ອຍຈະຫຍິບມາໃຫ້ຊ່າງເບິ່ງເດີ ຈັກໜ້ອຍ. ໂດຍ ອ້າຍຊ່າງຫາເລືອກເອົາໂຕໃດເຈົ້າ. ສະບາຍດີເດີອ້າຍເດີ. ໂດຍ ໂດຍ. ປໍ ຊ່າງໂຕນີ້ໄຄໆແດ່ໜ້ອຍໜຶ່ງ ກໍຊິກຳລັງກິນກຳລັງຢາກໄດ້ນີ້ເນາະ ໂຕນີ້ເນາະ. ຜູ້ບ່າວຊ້ຳບໍ່ຈັກນີ້ກໍໄດ້. ເອົາອ້າຍອະ. ໂດຍ ສະບາຍດີ. ມີເມຍແລ້ວບໍ່ເຈົ້ານະ? ມີແລ້ວ ມີແລ້ວເນາະ. ຈຳໄດ້ກັນ ຈຳກັນໄດ້ຢູ່ແລ້ວຫວາ? ບໍ່ວ່າ ຂ້ອຍເຄີຍໄປເຮືອນເຈົ້າຢູ່ຕອນນັ້ນນະ. ອັນນ້ອງເຈົ້າລະຫວາ ທີ່ວ່າເຈົ້າເອົາໄປຝາກຕອນນັ້ນ? ໂດຍ ແມ່ນລະຫວາ? ໂດຍ ອັນທີ່ລາວຢາກຕີເຈົ້າຕອນນັ້ນນະ? ໂດຍ ອອກມາຍັງຊຸມື້ນີ້? ຍັງ ຍັງບໍ່? ໂດຍ ແຕ່ເຈົ້າຈຳຂ້ອຍບໍ່ໄດ້ບໍ່? ບໍ່ໄດ້ ບໍ່ໄດ້. ດົນເລີຍ. ໂອ້ ໂດຍ ໂດຍ ໄປເຫິງເລີຍເດ້ພີ່ນ້ອງເອີຍ ໄປຫາບ່າວລາວຕັ້ງແຕ່ອັນລາວ ອັນວ່າມີບັນຫາກັບນ້ອງຊາຍລາວຕະກີ້ ແມ່ນເດ້ເນາະບ່າວເນາະ ຕອນນັ້ນມີບັນຫາກັບນ້ອງຊາຍລາວແຫຼະ ນ້ອງຊາຍລາວ ຮະ ນ້ອງຊາຍລາວເປັນຫຍັງ? ຂີ່ມ້າ ນ້ອງຊາຍລາວຂີ່ ແລ້ວບາດນີ້ແຫຼະ ລາວຢາກຕີອ້າຍລາວຕອນນັ້ນນະ ບ່າວຈັນເຂົ້າໄປພໍ້ແລ້ວກໍພາກັນໄປຢ້ຽມໄປຢາມລາວຕອນນັ້ນ ແຕ່ກີ້ເອົາຜ້າຫົ່ມໄປໃຫ້ລາວຢູ່ຕອນນັ້ນ ແຕ່ກີ້ ເຮືອນເຈົ້າປຸກຢູ່ໃສ ບ່າວຈັນປຸກໃຫ້ໝ່ອງໃດ ໝ່ອງເກົ່າບໍ່ ຫຼືວ່າໝ່ອງໃໝ່? ໝ່ອງເກົ່າ. ໝ່ອງເກົ່າທີ່ເຈົ້າຜ້າແພຕັງປຸກຕອນນັ້ນບໍ່? ໂດຍ. ດິນອ້າຍເອງ. ດິນລາວເອງ ດິນລາວເອງຫັ້ນແຫຼະ ຕອນນັ້ນ ອັນວ່າເຮືອນຫຼັງໃຫຍ່ບໍ່ ອັນນ້ອງເຈົ້າຢາກຂາຍຕອນນັ້ນ ແມ່ນແນ່ເນາະ ລາວຈຳຂ້ອຍບໍ່ໄດ້ຊ້ຳນາ ອັນນີ້ບໍ່? ບໍ່ວ່າ ຈຳບໍ່ໄດ້ ຕອນນັ້ນຂ້ອຍເຂົ້າໄປກັບ ບໍ່ແມ່ນບ່າວຈັນ ແລ້ວກໍມີຫຼາຍຄົນຢູ່ ເຂົ້າໄປ ມັນຄຸມລາວແຫຼະ ມັນດົນແລ້ວ ມັນຫຼາຍປີແລ້ວ. ມື້ນັ້ນກໍເຂົ້າຫຼາຍຄົນກໍບໍ່ຈື່. ບໍ່ຈື່ບໍ່? ໂດຍ. ຂະໜາດຂ້ອຍຕອນຫັ້ນປະມານສອງສາມທິດຍັງຈື່ຊື່ຈຸອ້າຍບໍ່ໄດ້ເລີຍ ແຕ່ວ່າຈື່ໜ້າໄດ້ຢູ່. ໄປຫາລາວປະມານເທື່ອຫຼືສອງເທື່ອນີ້ແຫຼະ. ໄດ້ 2 ປີແລ້ວເນາະ. ໂດຍ 2 ປີປາຍລະ 2 ປີລະ ເພາະວ່າຕອນນັ້ນເຈົ້າເອົານ້ອງເຈົ້າໄປຝາກໃໝ່ໆ ໂດຍ ຕອນທີ່ເຂົາ ອັນນ້ອງເຈົ້າໄລ່ຕີເຈົ້າຕອນນັ້ນຫັ້ນເດ. ໂດຍ ໂດຍ ໄດ້ມາເປັນລູກມືຊ່າງເພິ່ນບາດນີ້. ໂດຍ. ເຈົ້າກໍເຄີຍເຮັດຄືກັນບໍ່ ຫຼືວ່າບໍ່ໄດ້ເຄີຍ? ບໍ່ເຄີຍ. ເວົ້າງ່າຍວ່າເພິ່ນມາເຮັດແລ້ວເພິ່ນຫາລູກມືມາແລ້ວມາຊ່ອຍເພິ່ນ. ໂດຍ. ໂດຍ ໂດຍ ເອົ້າ ແມ່ນຫຍັງສະປັອບ ຂອງຫຍັງຊະນາງຄືຫຼາຍແທ້ນີ້ນະ? ອໍ ທາງຜູ້ໃຫຍ່ເພິ່ນຝາກໃຫ້ທາງຊ່າງ ເພາະວ່າຂ້ອຍບໍ່ຮູ້ນຳແດ່. ໃຜຝາກມາໃຫ້? ທາງບ່າວຈັນ ທາງຜູ້ໃຫຍ່ທາງບ່າວຈັນ. ໂອ້ ໂດຍ ໂດຍ ເພິ່ນອັນວ່າຝາກມາໃຫ້ທາງຊ່າງສາມຄົນ. ໂດຍ ຜູ້ເຮັດເຮືອນອ້າຍຫັ້ນບໍ່? ເຮັດເຮືອນໃຫ້ອ້າຍຫັ້ນບໍ່? ເວົ້າງ່າຍວ່າຊ່າງເພິ່ນ ຜູ້ນັ້ນນະ ຄື ເອົາ ມັນຄືມີມາຊິເຮັດກັນສີ່ຄົນ ຄືມີຢູ່ສາມຊຸດ? ອໍ ທາງອ້າຍເພິ່ນເອົາໃຫ້ຢູ່ເຮືອນເນາະ. ອໍ ອໍ ມື້ວານນີ້ບ່າວຈັນໄປສົ່ງໃຫ້ເຈົ້າຢູ່ເຮືອນ. ເອົາ ເປັນຈັ່ງໃດ ຂຶ້ນເຮືອນໃໝ່ ນອນເຮືອນໃໝ່ ຝັນດີຢູ່ບໍ່? ເປັນເລກບໍ່? ຮະ? ບໍ່ໄດ້ຝັນ ບໍ່ໄດ້ຝັນ. ແມ່ນບໍ່ນໍ ຄົນນອນມັນຕ້ອງຝັນນາ ບ່າວຕະລຸ ເຈົ້າຢ່າເວົ້າຊັ້ນນາ. ຄິດວ່າຝັນເຫັນເລກບອກລຸງເພີ່ມແດ່ ເພື່ອຊິ ໂດຍ ຊື້ເລກ ແລ້ວກໍຊິລ້ຽງໝູກະທະໃຫ້ເຮົາ. ໂອ້ຍ ຄັນລຸງຖືກນີ້ລຸງລ້ຽງອີ່ຫຼີ ປັອບເອີຍ ລຸງລ້ຽງອີ່ຫຼີ. ແຕ່ວ່າມັນເປັນຫຍັງເຮີ້ຍ ຄືບໍ່ຖືກຈັກເທື່ອຊ່ວງນີ້ເຮີ້ຍ ບໍ່? ມັນໄປເຮັດຜິດອີ່ຫຍັງມາ ຍັງເວົ້າຢູ່ດຽວນີ້ ຄືບໍ່ຖືກເລກນະ ຖືກຫວຍນຳເຂົາຈັກເທື່ອຢູ່. ນີ້ເບິ່ງບ່າວຕະລຸແຫຼະ ໄປທາສີ. ໃສຕົ້ນອັນນີ້ນະ ເພິ່ນໄປທາແປ້ງນະ. ໂອ້ ເພິ່ນຢາກໄດ້ເລກເດ້. ມື້ອື່ນວັນຈັນຊ້ຳໄດ໋ ມື້ອື່ນນີ້ໄດ໋ ພີ່ນ້ອງເອີຍ. ຮະ? ບໍ່ແມ່ນນະ ບໍ່ແມ່ນວະ ບໍ່ແມ່ນນະລະວະ. ເຄີຍຫຼິ້ນຢູ່ບໍ່ ບ່າວຕະລຸ ຫວຍເລກນີ້ຫຼິ້ນຢູ່ບໍ່? ບໍ່ເຄີຍ. ຊຸດປັດຈຸບັນນີ້ຢູ່ເຮືອນເຮັດຫຍັງ? ບໍ່ໄດ້ເຮັດຫຍັງ. ສວນບໍ່ໄດ້ເຮັດບໍ່ສວນ? ໝົດເຮັດກ້ວຍແລ້ວ. ອໍ ເຮັດແຕ່ກ້ວຍ. ເວົ້າງ່າຍວ່າເຮັດກ້ວຍ ອັນວ່າຄືເຂົ້າບໍ່ໄດ້ເຮັດໄຮ່ຫຍັງຊີ້ເນາະ ບໍ່ໄດ້ເຮັດເນາະ. ມັນບໍ່ໄດ້ເຮັດບໍ່? ເອົາກ້ວຍຢ່າງດຽວ. ໂດຍ ໂດຍ. ໂທ້ ພີ່ນ້ອງເອີຍ ບັດຮ້ອນກໍຮ້ອນເອົາເລື່ອງເນາະ ປັອບເນາະ. ບັດຕົກກໍຕົກເອົາເລື່ອງຄືກັນນະ ບັດຕົກກໍເປັນເດືອນໆນະ ຕົກກໍໄດ້ ຝົນກໍ ມື້ວັນພຸດເນາະ ຍໍເຮືອນເນາະ. ຄືບອກວ່າມື້ວັນພະຫັດຊະ. ຂ້າບອກເຂົາເຈົ້າເປັນວັນພຸດ. ວັນພຸດແລ້ວ. ວັນຫຍັງກໍດີຄືກັນນະ ວັນດີ ວັນຫຍັງດີເບິດເນາະ ອ້າຍຊ່າງເນາະ. ວ່າຍໍເຮືອນຍໍຊານນີ້ວັນຫຍັງກໍດີເບິດ ວ່າຂໍແຕ່ວ່າຜູ້ຢູ່ແບບບໍ່ຜິດບໍ່ຮ້າຍກັນ ເວົ້ານົວຫົວມ່ວນກໍດີເບິດຊຸມື້. ໂດຍ ຍັງແຕ່ອ້າຍຊ່າງມາແຕ່ປາກເຊນີ້ແຫຼ້ວ ຍັງບໍ່ໄດ້ເຮືອນນຳເຂົາຈັກເທື່ອ. ຢາກໄດ້ຢູ່ບໍ່ອ້າຍຊ່າງ? ຢາກໄດ້ຢູ່. ຄັນຢ່າງນີ້ຢ່າງຂີ້ຮ້າຍກໍໄດ້ດິນຈັກຕອນໜຶ່ງກ່ອນຊະເນາະ ດິນແລ້ວກໍ ລູກ ເຮືອນ ເພິ່ນບອກໄປເຮັດວຽກນຳກັນ. ແມ່ນ. ແມ່ນ. ລູກບໍ່? ໄປເຮັດຍໍປູນ ຂ າຍປູນນຳເຂົາ. ຫັ້ນເດ້ ເພິ່ນຊື່ພອນແມ່ນບໍ່? ແມ່ນ. ຢູ່ຮ້ານເຈົ້ານະບໍ່? ແມ່ນ ຢູ່ຮ້ານຂ້ອຍຢູ່. ເອີ ອັນຜູ້ຊາຍນະບໍ່? ໂດຍ. ລາວໄປຢູ່ໃໝ່ບໍ່ ຫຼືວ່າຄົນເກົ່ານະ? ຄົນເກົ່າ. ຄືຄົນເກົ່ານີ້ເພິ່ນເຊົາ ເພິ່ນໄປເຮັດຢູ່ບ່ອນໃໝ່ເດ້ ມັນໜັກຫຼາຍແລ້ວວ່າ. ເອີ ກັບປູນມັນກໍໜັກແລ້ວບໍ່? ເພິ່ນບໍ່ໄດ້ເຮັດຢູ່ຮ້ານແລ້ວບໍ່? ບໍ່. ເອີ ເພິ່ນອອກແລ້ວ ບໍ່ໄຫວ ມັນໜັກໂພດ. ໜັກ ໄປຫາເຮັດນຳໃໝ່. ເອີ ມັນບໍ່ໄຫວເຮັດ ຍົກປູນຍໍປູນໜັກໂພດ ບໍ່ໄຫວຕິ. ເອີ ໂດຍ ໂດຍ. ເອົາ ໄອ້ຊ່າງ ຄືແບບສົມມຸດວ່າຕີນເສົາຍັງບໍ່ມານີ້ ຄືເຮົາປັບລະດັບກ່ອນເນາະ ປັບລະດັບກ່ອນ ແລ້ວຂຸດດຸມໄວ້ຫຍັງໄວ້ຮຽບຮ້ອຍເນາະ. ໂດຍ ແຕ່ຍໍໄດ້ເນາະ. ຍໍປະໄວ້. ຍໍປະໄວ້. ໂດຍ ບັດຊຸເຈົ້າຊິຍໍຂຶ້ນຈາກອັນດິນຂຶ້ນຕີນເສົາ ໃຜຊິມາຍໍໃສ່ເຈົ້າ? ກໍໄດ້. ຮະ? ມີແນວງັດ. ອໍ ມີອັນນີ້ບໍ່ ໝາກລັອກບໍ່? ເອົາບໍ່ ເອົາໄມ້ເກັກເອົາກໍໄດ້. ເອີ ໂດຍ ໂດຍ. ເອົາໃສ່ຕົງເດ້ ບັດຢູ່ເທິງເຮົາບໍ່ພາວໃຊ້. ໂອ້ ໂດຍ ໂດຍ. ຢ້ານວ່າແບບ ຄັນຊື້ມາທັນເລີຍກໍຍັງດີນະ ເວົ້າງ່າຍໆ ຊັ້ນຍົກຂຶ້ນເລີຍ. ໂດຍ ຄັນວ່າທັນແຮງດີ. ໂດຍ ເນາະ. ບັດນີ້ໄມ້ຈ້າຍມັນອີກ ໄມ້ຈ້າຍມັນ ເຮົາຍໍແລ້ວກໍມັນບໍ່ລົງເລີຍ ມັນຄ້ຳໄວ້. ໂອ້ ໂດຍ ໂດຍ ໂດຍ. ຄັນແບບ ຄັນ ຫຼືວ່າມື້ວັນສຸກກໍໄດ້ ເຫັນບໍ່ ທັນດີໆ ຄັນຖ້າແບບທັນມື້ວັນສຸກ ຫຼືມື້ວັນພະຫັດຫັ້ນນະເນາະ. ໂດຍ. ແບບ ແມ່ນຢູ່ ຄັນວ່າຕື່ນເຊົ້າທັນ ສຳມັນກໍຫັດວັນສຸກກໍໄດ້ ເນາະ. ສຳລັບວ່າເວົ້າເຖິງຫັ້ນນະ ຄັນສົມມຸດວ່າ ມັນກໍບໍ່ຫຼາຍເທື່ອ. ໂດຍ ມັນກໍບໍ່ຫຼາຍເທື່ອ. ໂດຍ. ແລະຊຸມອ້າຍກໍຊິບໍ່ຍາກນຳຫັ້ນນະ ອ້າຍຊ່າງ. ແມ່ນ. ຊຸມເຈົ້າກໍຊິບໍ່ໄດ້ງັດໄດ້ຫຍັງຫັ້ນນະ ແບບວ່າພີ່ນ້ອງເພິ່ນມາຊ່ອຍກັນເຮັດເລີຍບາດດຽວເລີຍ ມັນງ່າຍຕໍ່ຊຸມເຈົ້າເອງຫັ້ນແຫຼະ. ຄັນວ່າມັນນີ້ກໍຄືເຮົາ ສົມມຸດວ່າເພິ່ນວ່າມັນທັນມື້ວັນສຸກ ເຮົາກໍຍໍມື້ວັນສຸກຊະ. ໂດຍ ແຕ່ ແມ່ນບໍ່ລະເນາະ? ແຕ່ຖ້າແບບວ່າຢາກຖ້າກ່ອນກໍຖ້າກ່ອນກໍໄດ້ ກໍ ໂດຍ ເພາະວ່າຈັ່ງໃດເຮົາກໍຕ້ອງຖ້າເສົາຢູ່ດີເນາະ. ໂດຍ ວ່າງ່າຍກໍຖ້າເສົາຢູ່ແລ້ວ ບໍ່ມີແນວເຮັດກໍຊິຍາກຫຍັງ ເມືອກັນ ເສຍຫຍ້າກ່ອນ. ບໍ່ ນອນຢູ່ກັບເມຍຊື່ນີ້ນະ. ເອີ ນອນຢູ່ກັບເມຍຊື່ນີ້ ເສຍຫຍ້າເຮັດຫຍັງ ເສຍຫຍ້າກໍຕາກແດດເດ້ນະ ເນາະ ອ້າຍຊ່າງເນາະ. ພັກຜ່ອນລຳມື້ ຍັງໃຫ້ໄປເສຍຫຍ້າຢູ່ ມັນກໍບໍ່ແມ່ນພັກຜ່ອນແລ້ວ. ອັນນັ້ນເຂົາເອີ້ນວ່າຢຸດໄປເສຍຫຍ້າແຫຼະ ຄັນແບບນັ້ນຫັ້ນນະ. ແບບຄັນທາງອ້າຍເພິ່ນແບບຊິຍໍຜູ້ດຽວກໍແບບວ່າກໍໜັກອີກ. ໜັກ ແບບ ໜັກ ຊິບໍ່ ແມ່ນ ໃຫ້ຫຼາຍເທື່ອນະເນາະ. ໂດຍ ແມ່ນ ມັນຊິບໍ່ຫຼາຍເທື່ອ. ຍົກຍໍກໍບໍ່ໄດ້ເຮັດຫຍັງ. ແມ່ນ. ມີແຕ່ຍໍຂຶ້ນຊື່ໆ ແມ່ນບໍ່? ໂດຍ ຍໍຂຶ້ນຊື່ໆ ຫັ້ນແຫຼະ. ມີແຕ່ຍໍຈົງໄວ້. ມີແຕ່ວ່າໃຫ້ອ້າຍເພິ່ນປະກອບສ່ວນເບິດແລ້ວ ກໍມີແຕ່ວ່າເຮົາຖ້າຕີນເສົາວັນສຸກ ຄັນມັນທັນເຮົາກໍຖ້າເອົາວັນສຸກຊະ. ແມ່ນ. ໂດຍ ວັນສຸກກໍງາມ ມື້ວັນສຸກ ວັນສຸກວັນເສົາງາມເບິດແຫຼະ ແຕ່ວ່າອັນນີ້ນະ ແຕ່ວ່າບ້ານ ກັບມື້ວັນຈັນເລີຍ. ໂດຍ ແຕ່ບ້ານລຸງນີ້ ວັນພຸດບໍ່ຄ່ອຍຢາກງາມປານໃດເນາະ. ອໍ ອັນນີ້ເຂົາເຈົ້າແບບ ເຂົາເຈົ້າໄປຖາມເດ້ ທາງອາຈານລາວໄປຖາມ ມີວັນຈັນງາມ ແລ້ວກໍວັນພຸດ ວັນພະຫັດ. ໂດຍ. ເພາະວ່າທາງ ອໍ ພະອາຈານເພິ່ນວ່າ ໂດຍ ເພິ່ນຫາມາເບິດແລ້ວ. ໂດຍ. ເພິ່ນຫາມື້ໄວ້ແລ້ວ ມີວັນຈັນ ວັນພຸດ ວັນພະຫັດ. ໂດຍ. ເອີ ເຮົາກໍເລີຍເລືອກຫັ້ນນະ. ໂດຍ ໂດຍ. ເລືອກວັນຈັນແມ່ນບໍ່ ແຕ່ກະທາງນ້ອງວຽງ ແລ້ວພໍດີທາງເສົາເຮົາກໍຍັງບໍ່ມີ. ໂດຍ ໂດຍ. ເອົາ ຄັນມັນບໍ່ມີອີ່ຫຼີ ກໍຄັນວ່ານັ້ນ ກໍເຈົ້າມັກວັນຈັນອີ່ຫຼີ ກໍພຸ້ນແຫຼະ ຈັນໜ້າພຸ້ນແຫຼະ. ໂດຍ ຈັນໜ້າກໍໄດ້ ຈັ່ງໃດກໍໄດ້ຖ້າເສົາ ເພາະວ່າທາງ ເຈົ້າ ເອົາ ຖ້າເສົາໄດ້ ເສົາມັນບໍ່ມີເລີຍນະ. ແມ່ນ. ຄັນວ່າສົມມຸດວ່າເຮົາຍໍໄວ້ແລ້ວ ຕັ້ງໄວ້ແລ້ວ ບັດມື້ນັ້ນມາແລ້ວ ໂອ້ຍ ສີ່ຫ້າຄົນ ເພິ່ນຍົກຍໍອີກ ຍາກອີກ. ແມ່ນ. ມັນກໍຊິ ຢາກເຮັດໃຫ້ບາດດຽວ ແລ້ວກໍຮຽບຮ້ອຍເລີຍ. ໂດຍ. ເພາະວ່າຈັ່ງໃດມັນກໍຕ້ອງໄດ້ຖ້າຢູ່ແລ້ວ ແລ້ວກໍພາຂຶ້ນເຮືອນເລີຍ. ໂດຍ ຖ້າຂຶ້ນເຮືອນເລີຍຊັ້ນນະ. ດຽວລຸງຂໍຈະຖາມ ຍົກຍໍຂຶ້ນເບິດແລ້ວ ບັດທີນີ້ອັນວ່າງົບປະມານ ວົງກົບ ບານປະຕູ ຫຼັງຄາ ພວກໄມ້ເຊື້ອລົງເຊື້ອລາ ມີຄົບເບິດແລ້ວບໍ່? ແມ່ນ ມີຄົບເບິດແລ້ວ. ເອີ ໂດຍ ໂດຍ. ແຕ່ຖ້າໃຫ້ແລ້ວ. ອໍ ຍັງແຕ່ຖ້າໃຫ້ແລ້ວຊື່. ໂດຍ. ເອີ ໄຄຢູ່ຊັ້ນນະ ຍັງແຕ່ຖ້າໃຫ້ແລ້ວ. ເມື່ອວານນີ້ ໃຜມາເຊີໄພຣສ໌ເມື່ອວານ? ກັບຫົວມື້ວັນເສົາ. ໃຜມາເຊີໄພຣສ໌? ບ່າວສຽງ. ບ່າວສຽງ. ໂດຍ. ເອີ ໂດຍ ໂດຍ ໂດຍ. ຢ່າວ່າລຸງເດ້ເຮີ້ຍ ລຸງບໍ່ໄດ້ມີປະກອບສ່ວນນຳຈັກກີບຈັກບາດນະ. ເປັນຫຍັງ ເຫັນໜ້າລຸງກະດີໃຈແລ້ວ. ໂດຍ. ນີ້ມາຊິວ່າຕາເຖົ້ານີ້ມາເລື້ອຍແທ້ ຊິວ່າເງິນບໍ່ມີສົມທົບນຳຈັກກີບ ຊິວ່າແຫຼະເນາະ. ດີໃຈເນາະ. ດີໃຈບໍ່? ເຫັນທີມງານມານີ້ເພິ່ນບອກ ຂ້ອຍແນມເບິ່ງເຫັນທີມງານມານີ້ຍິ້ມໂລດ. ຂຶ້ນໄປຢູ່ຜູ້ດຽວນີ້ ກູຈັກຊິຍິ້ມນຳໃຜ ຍິ້ມຜູ້ດຽວກໍຢ້ານເຂົາບອກເຮົາເປັນບ້າ ບໍ. ໂອ້ ບໍ່ແມ່ນ ບໍ່ເປັນລະ ບ້າລະ. ຄັນຍິ້ມຜູ້ດຽວ ຍ່າງຢູ່ຊື່ນັ່ງຍິ້ມຜູ້ດຽວນີ້ບ້າລະ. ຫັ້ນເດ ບ້າລະ ມັນບໍ່ເປັນຄົນປົກກະຕິລະ. ນັ່ງຜູ້ດຽວກໍຍິ້ມ ຄັນເບິ່ງໂທລະສັບນະ ຍິ້ມນະ ບໍ່ແປກນ້ອງເອີຍ. ບໍ່ແມ່ນຂອງເຈົ້າ. ຂ້ອຍກໍເອົາຜູ້ບ່າວໂທມາກ່ອນເນາະ. ໂຕມີຜູ້ບ່າວ ຈະໃຫ້ຜູ້ບ່າວໂທມາ. ໂອ້ຍ ຂ້ອຍລືມ ແລ້ວເທົ່ານັ້ນແລ້ວ. ໂອ້ຍເນາະ ບໍ່ມີຜູ້ບ່າວ ໃຫ້ຢາກໃຫ້ຜູ້ບ່າວໂທມາຄອງຖ້າ. ມີແຕ່ເທວະດານະຊິໂທມາ ຜູ້ບ່າວບໍ່ມີໝໍນີ້. ເຮົາກໍຢາກອວດ ເຮົາກໍຢາກອວດ ໜ້ອຍໜຶ່ງວ່າ ຢາກອວດລຸງວ່າ ມີຄົນໂທມາ. ໂດຍ ໂດຍ ກໍເສຍດາຍ ເປັນຂອງຜູ້ອື່ນເນາະ ແມ່ນໂທລະສັບເຮົາ. ໂອ້ຍ ໂດຍ ເອົານາງ ມາທີ່ນີ້ ເອົາເຮືອນນີ້ ສະຫຼຸບແລ້ວທາງທີມງານເພິ່ນເຮັດໃຫ້ອີ່ຫຼ້າກວ້າງເທົ່າໃດ ຍາວເທົ່າໃດລະ? ອໍ ກວ້າງ 60 ບໍ່ ຍາວເທົ່າໃດ 70 60 ຄູນ 7. ອໍ 6 ຄູນ 7 6 ຄູນ 7 70. ໂອ້ ບໍ່ແມ່ນ 70 ອີ່ຫຍັງ. ໂອ້ຍ ຄັນ 70 ມັນກໍສ່ຳນີ້ກໍຮອດພຸ້ນແຫຼະເວາະ. ທາງເລກ 9 ເສັ້ນທາງເລກ 9 ພຸ້ນແຫຼະ 70 ເວາະ. 6 ຄູນ 7 ເນາະ. ແມ່ນ ສ່ຳເຮືອນນ້ອງລ້ຽງ ເຮືອນຈະດີ. ໂດຍ ພໍດີຢູ່ພີ່ນ້ອງເອີຍ. ຄັນວ່າເຮັດສູງໄວ້ກ່ອນແຫຼະ. ໂດຍ ເຮັດຫ້ອງໃຫ້ນ້ອງຕາມຫຼັງ ແບບວ່າກໍ່ເອົາປະມານຈັກສອງຫ້ອງຢູ່ພື້ນ. ອັນນີ້ ໂອ້ ສອງຫ້ອງເລີຍໄດ໋ ຢູ່ເທິງເຮືອນນະ. ໂດຍ ແມ່ນແຫຼະ ສອງຫ້ອງພໍດີງາມ. ໂດຍ ສອງຫ້ອງ ເທິງສອງຫ້ອງ ຂ້າງລ່າງສອງຫ້ອງນີ້ພໍດີງາມເລີຍ. ໂດຍ ເພາະວ່າຫຍັງເນາະພີ່ນ້ອງເນາະ ເພາະວ່ານ້ອງໆເພິ່ນກໍເລີ່ມໃຫຍ່ເບິດສູ່ຄົນແລ້ວເດ້. ຄັນສົມມຸດວ່າ ຊີກໍໃຫຍ່ ປັອບກໍໃຫຍ່ ກໍມານອນຫ້ອງດຽວກັນຢູ່ຂ້າງລ່າງກໍໄດ້ນະ. ແລ້ວກໍແມ່ເພິ່ນກັບນ້ອງໆເພິ່ນນອນຂ້າງລ່າງ. ແມ່ນ ອັນນ້ອງຊາຍນ້ອງປັອບກໍນອນເທິງໆຊີ້ນະ. ແບບວ່າ ໂດຍ ຫ້ອງໜຶ່ງກໍບໍ່ແພງດອກນາງ ຫ້ອງໜຶ່ງກໍຊິລຸງຕີປະມານວ່າ ຄ່າອຸປະກອນໃນຫ້ອງໜຶ່ງປະມານ 2 ລ້ານ ແທ້. ເກັ່ງໆ ເຮົາມີເງິນກ້ອນໜຶ່ງກໍຢາກໄດ້. ຫ້ອງໜຶ່ງນະປະມານ 2 ລ້ານປາຍໄປ 2 ລ້ານ ເພາະວ່າວົງກົບນີ້ມັນວົງໜຶ່ງນະ 280,000. ໂດຍ ບານປະຕູວົງໜຶ່ງນະ ບານໜຶ່ງມັນຕົກຢູ່ປະມານ 400,000 ກັບ 280,000 ໃສ່ 400,000 ກັບປະມານ 600,000 ປາຍ. ໂດຍ ບລັອກກ້ອນລະ 6,500 ກະຊິປະມານ ຫ້ອງໜຶ່ງກະຊິປະມານຢູ່ 200 ປາຍກ້ອນ 200 300 ກ້ອນ ປູນກໍປະມານສີ່ຫ້າສອບ ກໍໄດ້ແລ້ວຫ້ອງໜຶ່ງ. ກໍແຕ່ວ່າຄ່າສ້າງນີ້ກໍໃຫ້ເພິ່ນກໍ່ ກໍຈະບໍ່ຮູ້ເພິ່ນຊິຄິດເທົ່າໃດ. ໂດຍ ຂ້ອຍຢາກໄດ້ແຮງໃດ ເພາະວ່າຫ້ອງແບບເຮືອນດິນນີ້ແມ່ນບໍ່ ເຮົາແບບມັນງາມນະ ເວລາເຮົາຖ່າຍຮູບ ແມ່ນແປນ. ບໍ່ ແຕ່ວ່າເຮືອນລຸງກະເຮືອນໄມ້ຄືກັນ ແຕ່ວ່າລຸງ ໂດຍ ລຸງຍົກພື້ນສູງນີ້ກະທາງລ່າງກະກໍ່ເອົາ. ໂດຍ ກໍ່ ແຕ່ວ່າລຸງນອນຢູ່ຫ້ອງຂ້າງລ່າງພີ້ແຫຼະ ບໍ່ໄດ້ນອນເທິງໆຈັກເທື່ອ. ເພາະວ່າງາມ. ແຕ່ວ່າຍັງບໍ່ທັນໄດ້ນີ້ດອກພີ່ນ້ອງເອີຍ ເພາະວ່າມັນບໍ່ມີໂອກາດຊິໄດ້ເຮັດໃໝ່ແລ້ວ ເພາະວ່າມັນນັບມື້ເຖົ້າໄປແລ້ວ ມີແຕ່ວ່າໄວ້ໃຫ້ລູກຊະເຮັດ. ໂດຍ ຕົວເອງນີ້ມີແຕ່ວ່າຫາເງິນໄວ້ ລ້ຽງລູກລ້ຽງເຕົ້າ ລ້ຽງລູກ ສົ່ງລູກຮຽນກໍພໍແຫຼະ ມີໜ້າທີ່ສ່ຳນັ້ນພໍ. ເຮົາບໍ່ຢາກໄດ້ຫຍັງຫຼາຍ ເຮົາຢາກມີຫ້ອງ ແລ້ວກໍຢາກມີຫ້ອງ ເພາະວ່າຕັ້ງແຕ່ນ້ອຍເຮົາບໍ່ເຄີຍມີຫ້ອງ. ແຕ່ນ້ອຍມາເຈົ້າບໍ່ເຄີຍມີຫ້ອງ? ບໍ່ເຄີຍ. ບໍ່ ແບບຫ້ອງສ່ວນໂຕເຮົານີ້ບໍ່ມີ? ບໍ່ມີ. ອ່ະ ຝັນໃກ້ຊິເປັນຈິງແລ້ວ. ມີແຕ່ໄປນອນກັບຍ່າ. ຫັ້ນຫ້ອງເຮົາຢູ່ຕາລາງເຮືອນນຳຍ່າ. ອັນນັ້ນບໍ່? ແມ່ນ. ປ້າ ພີ່ນ້ອງເອີຍ ຫ້ອງກະໄມ້ ອັນຫຍັງ ໄມ້ອັນຟາງ ຝາກະຈາດ ໄມ້ຝາກະຈາດ. ນີ້ມາພໍດີເລີຍຫັ້ນນະ ລຸງໜວດ ກຳລັງວ່າຊິເຫັນວ່າອັນນີ້ພໍດີເລີຍ ຊິຖາມພໍດີເລີຍນີ້ແຫຼະ ນີ້ນະ. ມາແລ້ວພີ່ນ້ອງເອີຍ ມາແລ້ວ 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 ມາແລ້ວ. ຕີນເສົານີ້ມື້ໃດບໍ່ລຸງໜວດ ເພິ່ນວ່າເພິ່ນຊິມາສົ່ງ? ຕີນເສົາບໍ່? ໂດຍ. ໄປຖາມເພິ່ນມື້ກີ້ນີ້ແຫຼະ ຖາມມາໃໝ່ໆເດ້ ຖ້າຝົນບໍ່ຕົກ. ໂດຍ ສະບາຍດີເຈົ້າ. ຖ້າຝົນບໍ່ຕົກ ຟ້າບໍ່ລົງເນາະ ເພິ່ນວ່າວັນ ຕອນແລງວັນພະຫັດ ຫຼືວັນສຸກໄດ້. ຕອນແລງວັນພະຫັດ ວັນສຸກນີ້ຄືເອົາມາສົ່ງ. ແມ່ນ ເວົ້າງ່າຍວ່າຕອນແລງວັນພະຫັດເພິ່ນແກະແບບເນາະ. ແມ່ນ. ແກະແບບໃຫ້ເພິ່ນມາສົ່ງຍໍວັນສຸກກໍໄດ້ນີ້ເນາະ ເພິ່ນວ່າຊີ້ເນາະ. ເພິ່ນວ່າຖ້າຝົນບໍ່ຕົກຟ້າບໍ່ລົງເດ້. ແຕ່ວ່າ ບໍ່ຊັ້ນ ຄັນຝົນຕົກຟ້າລົງກໍ ເຮົາກໍເລື່ອນເປັນວັນຈັນໜ້າຈັ່ງຍໍກໍໄດ້. ແຕ່ວ່າໂຕນີ້ກໍຖາມເບິ່ງເຈົ້າພາບເພິ່ນນະ. ໂດຍເນາະ ເຈົ້າພາບຈຶ່ງຈະເລີນເດ້ເນາະ. ແມ່ນ. ກໍແບບກະກະເທີນແລ້ວເນາະ. ແມ່ນ ເພາະວ່າເຮົາຊິຍໍແຕ່ອັນນີ້ມັນຊື່ໆນີ້ ຂ້ອຍວ່າຍໍຂຶ້ນໄປເຮັດຫຍັງກໍບໍ່ໄດ້ຄືເກົ່າ. ແມ່ນ. ມັນຕ້ອງຖ້າຕີນເສົາຄືເກົ່າແມ່ນບໍ່ລະເນາະ. ແມ່ນ. ລໍຍໍບາດດຽວແຫຼະ ຄົນມາຫຼາຍ ຄົນຍໍຊ່ອຍອ້າຍຊ່າງເພິ່ນບາດດຽວນີ້ ມັນຈັ່ງສະບາຍອ້າຍເພິ່ນ. ບໍ່ເມື່ອຍຫຼາຍ. ບໍ່ ບັດທີນີ້ສົມມຸດວ່າເຮົາຍໍຂຶ້ນແຕ່ນີ້ແຫຼະ ເອົາຕີນເສົາມາລົງແລ້ວ ອ້າຍລາວບັດຊິພາກັນຍໍຂຶ້ນຕີນເສົາອີກ. ແມ່ນ. ແມ່ນບໍ່ລະ? ກະເພາະວ່າລຸງຫຼວດກໍໄດ້ຄຸຍກັບທາງພໍ່ຊ່າງນັ້ນ ຄືນັ້ນ ຄືຄວາມຄິດເຫັນຂອງພໍ່ຊ່າງ ລາວຄິດເອງຫັ້ນນະ ລາວວ່າ ມື້ໃດເອົາມາໃສ່ໜັງກໍໄດ້ ຈັ່ງໃດກໍໄດ້ນະ ລຸງຫຼວດກໍໄດ້ບໍ່ໄດ້ຂັດໃຈເພິ່ນນະ. ໂດຍ ແຕ່ວ່າຂຶ້ນຢູ່ຄວາມພ້ອມລະຫວ່າງນ້ອງປັອບກັບຊ່າງເພິ່ນເນາະ. ໂດຍ. ນ້ອງປັອບວ່າສະດວກມື້ໃດເນາະ. ໂດຍ. ກໍເອົາຕາມນັ້ນ. ໂດຍ ໂດຍ ເອົາທີ່ນ້ອງມັກຫັ້ນແຫຼະ ຜູ້ເຈົ້າຂອງເຮືອນມັກຫັ້ນແຫຼະ ເຮົານີ້ບໍ່ໃຊ່ບັນຫາເຮົານະ. ແມ່ນ. ກະຖາມຊ່າງເບິ່ງ ຄັນຊ່າງບອກວ່າຄັນສະດວກຈັ່ງຊີ້ກະໄດ້ເບິດ ເຮົານະແບບເຮົາບໍ່ຮູ້ ມີແຕ່ຖ້າຂຶ້ນເຮືອນ. ເອົາຕາມອ້າຍຊ່າງເພິ່ນແຫຼະ ມີແຕ່ວ່າເຈົ້າຖາມຊ່າງເພິ່ນໃໝ່. ໂດຍ. ລາວກໍເວົ້າຢູ່ມື້ກີ້ນີ້ ເຮົາກໍວ່າ ເອົ້າ ມັນເປັນຕາຍາກແທ້ ຂ້ອຍວ່າຫັ້ນນະ ແບບວ່າເປັນຕາຍາກ ແບບວ່າຍົກຍໍນຳຫຼັງອີກນະ ມັນກໍເລີຍວ່າເນາະ. ໂອເຄ ຊັ້ນນາງເອີຍ ເອົາ ໜຸ່ມໜວດເອີຍ ສະບາຍດີເດີ ຊັ້ນເດີ ໄປກ່ອນພີ່ນ້ອງເອີຍເນາະ. ໂດຍ. ໂດຍ ຂໍໃຫ້ເດີນທາງປອດໄພ ພະເຈົ້າອວຍພອນເດີ. ໂດຍ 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 ເອົາ ພີ່ນ້ອງເອີຍເນາະ ມາຢ້ຽມມາຢາມນ້ອງເພິ່ນ ໄດ້ຍິນຂ່າວວ່ານີ້ແຫຼະ ຕີນເສົາຊິປ່ຽນໃຫ້ໃໝ່ວ່າຊັ້ນວ່າ ກໍເລີຍແວະວຽນເຂົ້າມາ ມາໂອ້ມາລົມ ມາຢ້ຽມມາຢາມທັງອ້າຍຊ່າງລາວແດ່ເນາະພີ່ນ້ອງເນາະ. ເອົາ ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະລານາໄມແຂງແຮງເນາະພີ່ນ້ອງເດີ ຢູ່ໝັ້ນຂວັນຍືນເນາະພີ່ນ້ອງເນາະ. FC ຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນ ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.